ຂໍຂອບໃຈເດີນ້ອງຕິມທີ່ວ່າຊຸດສິລະປະ ຂໍຂອບໃຈທຸກໆຄົນເດີ ສຳລັບເສື້ອຜ້ານ້ອງຕິມທີ່ຝາກມາຊ່ອຍທີມງານ. ຝາກຂອບໃຈແທນທີມງານເດີ ນ້ອງຕິມເດີ ນ້ອງຕິມ ສີວິໄລ ທີ່ໃຫ້ມີນ້ຳໃຈ ໃຫ້ເສື້ອຜ້າມາສອງຊຸດນະ. ຫຼືວ່ານາຍຄູມາ. ສຳລັບມື້ແລງເດີ ກໍຈະມີການອົບອຸ່ນບຸນບ້ານເຮົາຍັງບໍ່ແລ້ວເດີ ຍັງມື້ອື່ນອີກ ໃສ່ບາດຖວາຍສັງຄະທານ ໃຫ້ທີ່ບ້ານເຮົາເອົາມາ. ມື້ແລງຖ້າຜູ້ໃດວ່າງ ຜູ້ໃດບໍ່ໄດ້ໄປໃສກໍມາອົບອຸ່ນນຳກັນ ຄ່ອຍເມືອພັກຜ່ອນຢູ່ເຮືອນຢູ່ຊານ. ພໍ່ແມ່ຄູບາອາຈານກໍມານອນບ້ານເຮົາ ເຮົາກໍຕ້ອງມາອົບອຸ່ນມານຳກັນ ຜູ້ເຖົ້າຜູ້ແກ່. ມາອີກຊອກຕິ ມາອີກຕິ ໄປເຊົ່ານ້ອຍ ໄປເຊົ່າມາອີກນ້ອຍ. ຢູທູບເບີເພິ່ນແຈກເງິນເດີ ຊ່ອງບໍ່ເປ້ນັ້ນເດີ. ການເວົ້າກັນວ່າຜິດພາດປະການໃດ ຂໍອະໂຫສິນຳພໍ່ແມ່ຄູບາອາຈານເດີ ເດີ ຜິດພາດປະການໃດກໍຂໍໂທດຂໍອະໄພສຳລັບພໍ່ແມ່ອອກຕົນຍາດໂຍມ ເວົ້າອາດຊິແຮງແດ່ຄ່ອຍແດ່ ປະປົນກັນໄປ ເພາະວ່າບໍ່ໄດ້ຮຽນມາໃນການເວົ້າ ມັນກໍຊິມີກະທົບກະທົ່ງ ກໍຂໍອະໂຫສິນຳເບິດສູ່ຜູ້ສູ່ຄົນ ທາງຄະນະການຈັດຕັ້ງບ້ານ ຜູ້ໃຫຍ່ບ້ານ ຫຼາຍໆຂະແໜງການ ແອັກຊັນນະ ເປັນຈັ່ງໃດກໍ ຢູທູບເບີເພິ່ນ ຂໍອະໂຫສິນຳ ເວົ້າໄປກໍເພື່ອຄວາມຢາກໄດ້ ເພື່ອຄວາມຢາກສ້າງ ເມຍເຈົ້າຂອງຊ່ອງເດີນີ້ເດີ. ຂອບອົກຂອບໃຈເດີ. ມີບໍ່ມີກັນ ຫຼືວ່າບ້ານເຮົາມີຄວາມພ້ອມພຽງກັນ ຈັດຂຶ້ນໄດ້ ເຮັດຂຶ້ນໄດ້ ຂໍໃຫ້ມີແຕ່ຄວາມສຸກ ຖືວ່າເຮັດຂຶ້ນໄດ້ດ້ວຍດີ. ໄດ້ແຈກຊອງກໍດີ. ສຳລັບສິ່ງທີ່